ສະບາຍດີເນາະ ສະບາຍດີ. ບ່າວນຸ່ຍຊິພາມາເບິ່ງ ຫຼັງຈາກນ້ຳມັນລົງເນາະ. ແຕ່ກ່ອນຕອນນ້ຳຂຶ້ນນີ້ຖ້ວມຮອດແຖວນີ້ເລີຍ ເບິ່ງຕາກ້າຕາຍເບິດ. ໂອ້ໂຫ ຕາຍຈົນເບິດເນາະ. ຂອງບ່າວນຸ່ຍກໍຊິບໍ່ຕາຍຄືກັນບໍ່ ແຮ່ງຢູ່ເລິກເນາະ. ໂອ້ ຕາຍເບິດກ້າ ກ້າກຳລັງຍາວເບິ່ງນີ້ພີ່ນ້ອງ ເປື່ອຍເບິດເນາະ. ນ້ຳຖ້ວມສາມມື້ເນາະນີ້ເນາະ ກ້າກຳລັງຍາວ. ເພິ່ນກຳລັງຫວ່ານຝຸ່ນເນາະ. ນາບ່າວນຸ່ຍແຮ່ງນ້ຳຖ້ວມຫຼາຍເນາະ ແຮ່ງເລິກກວ່ານີ້ເນາະ. ຊິບໍ່ຕາຍບໍ່ ຢ້ານບໍ່ຍັງຄືກັນ. ອັນນີ້ພາມາເບິ່ງຫຼັງຈາກນ້ຳລົງແລ້ວ ຊິເປັນປະມານນີ້ເນາະ. ເພາະວ່າຖ້ວມໄປປະມານສາມມື້ ຫຼືວ່າສີ່ມື້ ຈຳບໍ່ໄດ້ຄືກັນ. ຫຼັງຈາກນ້ຳລົງແລ້ວ ໂອ້ ເສຍຫາຍຫຼາຍເຕີບຢູ່ນີ້. ກໍບໍ່ແມ່ນຊິມີແຕ່ບ່າວນຸ່ຍຜູ້ດຽວເນາະ ກໍຫຼາຍຄົນຫັ້ນແຫຼະ ເພາະວ່ານ້ຳກໍຖ້ວມຫຼາຍ ຫຼາຍທົ່ງເຮືອນເນາະ ນາຊາວບ້ານເຂົາເຈົ້າກໍເດືອດຮ້ອນຫຼາຍຄົນ. ເຂົາກໍຊິໄດ້ຫວ່ານກ້າໃໝ່ ຫວ່ານເອົາກະປູກໄປຫວ່ານໃໝ່ຫັ້ນແຫຼະ ເພາະວ່າຖ້າບໍ່ຫວ່ານກໍເຮັດຈັ່ງໃດ ບໍ່ມີກ້າດຳເດ້. ບ່າວນຸ່ຍກໍຊິໄດ້ຫວ່ານເພີ່ມ ແຕ່ວ່າຫວ່ານໄປແລ້ວສອບໜຶ່ງ ຫວ່າງສອງສາມວັນ ໄປຫວ່ານຢູ່ນາອັນນັ້ນເນາະ ນາພີ່ນ້ອງເນາະ ທີ່ວ່ານາເພິ່ນສູງແດ່ນະ ນ້ຳບໍ່ຖ້ວມ ໄປຂໍຫວ່ານນຳເພິ່ນ. ນີ້ນາຫວ່ານເນາະ ນາຫວ່ານເພິ່ນກໍ ໂອ້ ບໍ່ເຫຼືອຄືກັນເນາະ. ນາຫວ່ານເພິ່ນແຮ່ງຫວ່ານໄດ້ປະມານ 14 15 ວັນແລ້ວນີ້ ນາຫວ່ານເພິ່ນຕາຍຄືກັນເນາະ. ແຕ່ໝ່ອງນີ້ຊິເລິກກວ່າໝ່ອງຍ່າງກາຍມາເມື່ອກີ້ນີ້. ບາງມື້ນ້ຳຖ້ວມນີ້ ໝ່ອງນີ້ປະມານເມັດກວ່າໆພຸ້ນເນາະ ຢູ່ໝ່ອງນີ້ເລິກເຕີບຢູ່. ຕ້ອງໄດ້ຂີ່ເຮືອອອກມານະ ຕ້ອງໄດ້ນັ່ງເຮືອອອກມາ ເພາະວ່າຍ່າງບໍ່ໄດ້ ນ້ຳມັນເລິກແຮງ. ຕາຍເບິດ ແມ່ນເບິດແຫຼະນາບ້ານເພິ່ນ. ໂອ້ ຢູ່ໃກ້ໆ ເຈົ້າຂອງນາເພິ່ນອອກມາເບິ່ງເນາະ. ຖ້ວມແຮງປີນີ້ ຖ້ວມແຕ່ຫົວປີ. ນີ້ນາທົ່ງຕໍ່ໄປນີ້ ພາກຄົນລະພາກຫົວນີ້ເນາະ ເພິ່ນກໍຫວ່ານຄືກັນ ຖ້ວມໜັກຄືກັນພີ່ນ້ອງ ບໍ່ເຫຼືອ. ຖ້ວມແຮງຫຼາຍປີນີ້ ຊິໄດ້ກິນເຂົ້າຢູ່ບໍ່ ຊິໄດ້ອັນນີ້ຢູ່ບໍ່ ເຮັດນາປີນີ້ຢ້ານດຸບແລ້ວ. ນ້ຳເລີ່ມລົດລົງ ລົດລົງແລ້ວເນາະ ກໍຍັງບໍ່ທັນໄດ້ບົກຄັກຢູ່ ບາງໝ່ອງກໍຍັງຖ້ວມຢູ່. ນີ້ນາຫວ່ານເພິ່ນ ຄິດວ່າມັນຊິຄືນຢູ່ບໍ່ເດ ຫຼືວ່າແຈບເລີຍບໍ່? ເທິງຫຍ້າເທິງເຂົ້າເນາະ. ນີ້ນ້ຳຍັງບໍ່ທັນບົກຄັກຢູ່ ຍັງມີໃນໄຮ່ນາຢູ່ນີ້. ປີນີ້ອັນຕະລາຍຫຼາຍປີນີ້ ຟ້າຝົນ. ຂະໜາດຫຍ້າຍັງເປື່ອຍເນາະໃນໄຮ່ນາ ນັບພາສາຫຍັງເຂົ້າຊິເຫຼືອ ເຂົ້ານີ້ແຮ່ງຕາຍໄວກວ່າຫຍ້າອີກ ຖ້າຖືກແຊ່ນ້ຳຈັກສອງສາມມື້ນີ້. ຕາຍຄືກັນເດ້ພີ່ນ້ອງເອີຍ. ນີ້ຄືນາຫວ່ານເພິ່ນເບິດນີ້. ໂອ້ ຢຽບນ້ຳ. ໂອ້ ເພິ່ນຊິບໍ່ໄດ້ຫວ່ານໃໝ່ບໍ່ນີ້? ມັນຕາຍເບິດແລ້ວເດ ຫຼືວ່າມັນຊິຄືນຢູ່ບໍ່? ເບິ່ງແລ້ວຄືຊິບໍ່ໜ້າຄືນນະນີ້. ແມ່ນເບິດ ແຖວແນມເຫັນນ້ຳຫຼາຍໆ ກໍແມ່ນ. ໂອ້ ຫຍ້າເປື່ອຍເບິດ ຫຍ້າກໍໄດ້. ນ້ຳຫຼາຍປີນີ້ ເດືອດຮ້ອນໄປເບິດ ສູ່ຄູ່ສູ່ຄົນ. ໝ່ອງນີ້ບາງມື້ນ້ຳຖ້ວມ ມັນ ບ່າວນຸ່ຍມາຍ່າງເບິ່ງແຖວນີ້ ເລິກປະມານເມັດ ເມັດກວ່າໆ ເມັດ 7 ເມັດ 8 ຫັ້ນແຫຼ້ວ ຈົນຍ່າງບໍ່ໄດ້ຫັ້ນແຫຼະ. ຕອນແລກກໍລອງຍ່າງເບິ່ງ ໂອ້ ຍ່າງບໍ່ໄຫວ ມັນເລິກແຮງ ໄດ້ຂີ່ເຮືອເນາະ ຕ້ອງໄດ້ພາຍເຮືອ. ຖ້າບໍ່ຂີ່ເຮືອນີ້ຍ່າງໄປບໍ່ໄດ້ ນ້ຳເລິກຫຼາຍ. ໂອ້ຍ ໜ້າຫວ່ານເພິ່ນກໍເສຍດາຍ ເພິ່ນຫວ່ານຕັ້ງແຕ່ຫົວປີ ຕັ້ງແຕ່ມັນຍັງແດດໆ ພຸ້ນ ຕັ້ງແຕ່ຝົນບໍ່ທັນຕົກພີ່ນ້ອງ. ເພິ່ນເຮັດກ່ອນໝູ່ເລີຍ. ໜ້າຫວ່ານບ່າວນຸ່ຍກໍຊິບໍ່ຍັງດອກ ເພາະວ່າແຮ່ງຢູ່ຕ່ຳກວ່ານາເພິ່ນອີກ ແຕ່ກໍຫວ່ານນຳຫຼັງ ແຕ່ກໍຍາວເຕີບຢູ່ ແຕ່ກໍຄົງຊິບໍ່ເຫຼືອດອກ ຖ້າໄປເບິ່ງ ດຽວໄປຮອດຊິຖ່າຍໃຫ້ເບິ່ງເດີພີ່ນ້ອງເດີ. ຕັດພາບມາຮອດຖຽງແລ້ວເນາະ ຮອດຖຽງບ່າວນຸ່ຍແລ້ວເນາະ ຫຼັງຈາກນ້ຳລົງເນາະ. ໂອ້ ເບິດເລີຍ ຟືນອີ່ແມ່ຢູ່ກະດ້າງຖຽງລາວຫາໄວ້ ນ້ຳມາໄປຈົນເບິດພີ່ນ້ອງ. ນີ້ ຟືນລາວຫາໄວ້ເຕັມນີ້ ນີ້ໆ ຫ້ອງນີ້ ເຫຼືອຊ່ຳນີ້. ໂອ້ ນ້ຳພໍດີຈູນີ້ເນາະ ໝ່ອງນີ້ ແຕ່ກໍຍັງບໍ່ທັນໄດ້ຖ້ວມເຖິງຮອດວ່າຮອດເທິງເນາະ. ບ່າວນຸ່ຍເອົາເຄື່ອງໄວ້ຂຶ້ນໄປເທິງເບິດ ຢ້ານນ້ຳຖ້ວມເດ້. ມາເບິ່ງຕາກ້າເນາະ ບາດນີ້ກັບໜ້າບ້ານເຮົາ ຕາກ້ານີ້ກໍ ໂອ້ ຄືຊິບໍ່ລອດເນາະພີ່ນ້ອງເນາະ ເບິ່ງແນວນີ້. ບ່າວນຸ່ຍຊິໄດ້ບານໃໝ່ເດ້ແນວນີ້ ເບິ່ງແດ່ພີ່ນ້ອງ. ໂອ້ ອັນຕະລາຍຫຼາຍ ອັນຕະລາຍຫຼາຍ. ລຽບຮ້ອຍຄືກັນເບິດເນາະ ກັບຂອງເຂົາເຈົ້າເນາະ. ໂອ້ ເຮັດຈັ່ງໃດເນາະບາດນີ້ ເຮົາຊິໄດ້ຕົກກ້າໃໝ່ເດ້ພີ່ນ້ອງເອີຍ ແນວນີ້ ຖ້າເປັນແນວນີ້ ຊິໄດ້ຕົກກ້າອີກລອບໜຶ່ງເນາະ. ເສຍເຂົ້າໄປປະມານສອງສອບໄດ້ນີ້ ສອບໜຶ່ງ ແລ້ວກໍເຮົາກໍຫວ່ານອີກກະສອບໜຶ່ງເນາະ ເຂົ້າເປືອກເນາະ. ເຮົາຊິໄດ້ເອົາເຂົ້າເປືອກມາອັນນີ້ໃໝ່ອີກແລ້ວນີ້ ເສຍໄປແລ້ວສອງສອບ. ນີ້ຄືໜ້າຫວ່ານເນາະ ພີ່ນ້ອງວ່າມັນຊິຕາຍຢູ່ບໍ່ແນວນີ້ ຫຼືວ່າຊິຍັງບໍ່? ບໍ່ຮູ້ຄືກັນເນາະ. ແນມເບິ່ງກໍ ເບິ່ງຊົງກໍຄືຊິບໍ່ລອດດອກ ຄິດວ່າ ເພາະວ່ານີ້ຄືໜ້າຫວ່ານເນາະ ຫຼັງຈາກນ້ຳຖ້ວມສາມມື້. ໂອ້ ຮຽບຮ້ອຍເລີຍພີ່ນ້ອງເອີຍ ເບິດເລີຍ. ເຮັດແນວໃດບັດນີ້ ເດືອດຮ້ອນເລີຍບັດນີ້. ໂອ້ຍ ເນາະ ໜ້າຫວ່ານຢູ່ລຸ່ມແມ່ນເບິດ ຖືກນ້ຳຖ້ວມ ຕາຍຈົນເບິດພີ່ນ້ອງ. ແຕ່ວ່າບ່າວນຸ່ຍໄປຫວ່ານໄວ້ຫວ່າງສອງສາມມື້ນີ້ ຢູ່ໜ້າເທິງພຸ້ນເນາະ ຢູ່ພຸ້ນໝ່ອງໄກໆພຸ້ນແນມໄປ ສອບໜຶ່ງ ຫວ່ານຢູ່ນາພີ່ນ້ອງໄວ້ ພໍໄດ້ລຳ. ເຮັດຈັ່ງໃດ? ຕອນແລກວ່າຊິຫວ່ານຢູ່ນີ້ ຖ້າຫາກຕັດສິນໃຈຫວ່ານຢູ່ນີ້ ຕອນນັ້ນກໍຢ້ານຮຽບຮ້ອຍຄືກັນເນາະ. ຖ້ວມເບິດແຖວນີ້ ໂອ້ ຫຍ້າຈົນເປື່ອຍ. ນີ້ກໍແມ່ນໄຮ່ນາ ແຕ່ວ່າຊິລຳເອົາແຖວນີ້. ຊິຂຶ້ນໄປເບິ່ງຕະກ້າຢູ່ເທິງເນາະພີ່ນ້ອງ ວ່າຊິເປັນຈັ່ງໃດ. ກ້າພີ່ນ້ອງຊິເປັນຈັ່ງໃດ ຊິຕາຍຄືກັນຢູ່ບໍ່ ເພາະວ່າເພິ່ນຢູ່ສູງຢູ່ ແຕ່ວ່ານ້ຳມັນໄຫຼ ໄຫຼໄປຮອດຢູ່ ກໍຖ້ວມຄືກັນເນາະ. ດຽວບ່າວນຸ່ຍຊິຍ່າງໄປເບິ່ງຕະກ້າຕາເທິງເນາະ ດຽວ. ນີ້ຄືຕະກ້າຂອງບ່າວນຸ່ຍທີ່ຫວ່ານໄວ້ຫວ່າງມື້ສອງມື້ເນາະ ສອງສາມມື້ນີ້ເນາະ ມາຫວ່ານຢູ່ນາພີ່ນ້ອງເນາະ ກຳລັງຂຶ້ນເນາະ ເພາະວ່ານ້ຳມັນຖ້ວມຮອດພີ້ເດ້ພີ່ນ້ອງ. ໃຄແນ່ໄຮ່ນີ້ບໍ່ຖ້ວມ ແຕ່ວ່າໄຮ່ນີ້ຫັ້ນຖ້ວມຮອດພີ້ເຊີຍ. ຕະກ້າເພິ່ນກໍຖ້ວມ ແຕ່ວ່າມັນຖ້ວມບໍ່ດົນນະພີ່ນ້ອງ ມັນກໍເລີຍບໍ່ເປັນຫຍັງກ້າລາວ. ມັນຖ້ວມເບື້ອງລຸ່ມ ແຕ່ວ່າໄຮ່ເທິງບໍ່ໄດ້ຖ້ວມ. ມາເປັ່ງນ້ຳອອກເນາະ. ກ້າເພິ່ນງາມຢູ່ ກ້າເພິ່ນ ເພາະວ່ານ້ຳບໍ່ຖ້ວມເດ້ ມັນບໍ່ຕາຍ. ນີ້ຕານີ້ ຂອງບ່າວນຸ່ຍນີ້ຕົກພ້ອມກັນກັບເພິ່ນເນາະ ຄັນຊັ້ນກໍຍາວສ່ຳກັນເນາະ. ກ້າເພິ່ນຍາວເລີຍ ເພິ່ນຊິໃກ້ຊິໄດ້ລຳເລີຍນີ້. ແຕ່ວ່າຂອງບ່າວນຸ່ຍຫັ້ນນ້ຳຖ້ວມກ່ອນເນາະ ແຕ່ຊິຫຼາຍເນາະ ຄັນຊັ້ນກໍ ໂອ້ ຍາວສ່ຳກັນພີ້ເດ້ນີ້ ແຕ່ຊິຫຼາຍເນາະ. ກ້າເພິ່ນພຸ້ນງາມເປັນງາມ. ນາເພິ່ນຢູ່ສູງແດ່ກໍເລີຍບໍ່ເປັນຫຍັງ. ຍາວເຕີບເລີຍພີ່ນ້ອງ ຂຽວງາມ. ອີກທິດໜຶ່ງເພິ່ນກໍໄດ້ລຳແລ້ວນີ້. ແຕ່ຂອງບ່າວນຸ່ຍຕິ ຖ້າໂຕນີ້ພີ້ແຫຼະ ເພາະວ່າໂຕນັ້ນມັນຄືຊິບໍ່ໄດ້ດອກພີ່ນ້ອງ ມັນຕາຍເບິດແຫຼະ. ເພິ່ນຕົກໄວ້ຫຼາຍໄຮ່ເນາະ ໜຶ່ງ ສອງ ສາມ ສີ່ ຫ້າໄຮ່ ແລະເພິ່ນຢ້ານມັນບໍ່ພໍ ເພິ່ນກໍມາຕົກເພີ່ມພ້ອມກັນກັບບ່າວນຸ່ຍນີ້. ຕານ້ອຍເນາະໂຕນີ້. ຈັ່ງໃດກໍຝາກຕາມຊ່ອງບ່າວນຸ່ຍແດ່ເດີ ເປີດໃໝ່ເນາະ ຍັງບໍ່ທັນມີຄົນຕິດຕາມ ຝາກກົດຕິດຕາມແດ່ພີ່ນ້ອງ ເຂົ້າມາເບິ່ງມາຊົມກໍໄດ້.